ວັນທີ 27 ມັງກອນ 2026 ພະແນກຕຳຫຼວດເສດຖະກິດ ຫ້ອງຕຳຫຼວດ ປກສ ແຂວງບໍລິຄຳໄຊ ໄດ້ຈັດພິທີທຳລາຍສິນຄ້າທີ່ລະເມີດລິຂະສິດ ຊັບສິນທາງປັນຍາ ປະເພດຢາງລົດໄຖນາຂອງບໍລິສັດ ຈັງຫວັດໄທສະຫຍາມ ອຸດສາຫະກຳ ຈຳກັດ ໂດຍການເປັນປະທານຂອງພັນໂທ ບຸນ ອິນທິລາດ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງບໍລິຄຳໄຊ, ມີທ່ານ ຕິນ ຈັນທະວິໄລ ຕາງໜ້າບໍລິສັດ ຈໍໄທສະຫຍາມ ອຸດສາຫະກຳ ຈຳກັດ ພ້ອມດ້ວຍທີມງານທີ່ປຶກສາທາງກົດໝາຍ, ມີອົງການໄອຍະການປະຊາຊົນແຂວງ, ພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະພະແນກ ຕະຫຼອດຮອດນາຍ ແລະ ພົນຕຳຫຼວດ ພະແນກຕຳຫຼວດເສດຖະກິດເຂົ້າຮ່ວມ. ເຈົ້າໜ້າທີ່ພະແນກຕຳຫຼວດເສດຖະກິດ ຫ້ອງຕຳຫຼວດ ປກສ ແຂວງບໍລິຄຳໄຊ ໃຫ້ຮູ້ວ່າ ພາຍຫຼັງໄດ້ຮັບແຈ້ງຄວາມຈາກທາງບໍລິສັດວ່າ ໄດ້ມີກຸ່ມຄົນແອບອ້າງປອມລິຂະສິດ ໂດຍການນຳເອົາໂລໂກ້ກາປືນໃຫຍ່ຄູ່ ຄືກັບບໍລິສັດ ຈໍໄທສະຫຍາມ ອຸດສາຫະກຳ ຈຳກັດ ໄປຕິດໃສ່ສິນຄ້າປະເພດຢາງຕີນລົດໄຖນາ ທີ່ຄ້າຍຄືກັບສິນຄ້າຂອງບໍລິສັດດັ່ງກ່າວ ແລະ ຈັດວາງຈຳໜ່າຍຂາຍຢູ່ຕາມຮ້ານຄົນຈີນ ຕະຫຼາດເມືອງບໍລິຄັນ ແຂວງບໍລິຄຳໄຊ, ຈຶ່ງໄດ້ມາແຈ້ງຄວາມຕໍ່ເຈົ້າໜ້າທີ່ເພື່ອຊ່ວຍສະກັດກັ້ນ ແລ້ວທຳລາຍຕີນລົດຈຳນວນດັ່ງກ່າວຖິ້ມ. ສ່ວນຜູ້ທີ່ນຳມາຂາຍ ບໍລິສັດຈະບໍ່ເອົາເລື່ອງ ຫຼື ດຳເນີນຄະດີ. ພາຍຫຼັງໄດ້ຮັບແຈ້ງຄວາມຈາກບໍລິສັດຜູ້ເສຍຫາຍ, ທາງເຈົ້າໜ້າທີ່ຈຶ່ງຂໍຄຳສັ່ງກວດຄົ້ນເຄຫະສະຖານ, ນຳເອົາອົງການໄອຍະການປະຊາຊົນແຂວງ ແລະ ເຂົ້າທຳການກວດກາ ເຫັນວ່າມີມູນຄວາມຈິງ, ພົບເຫັນຕີນລົດໄຖນາທີ່ລະເມີດລິຂະສິດຈຳນວນ 153 ເສັ້ນ ຢູ່ຮ້ານຂອງທ້າວ ລີ ເດັງກຸຍ ອາຍຸ 50 ປີ ອາຊີບຄ້າຂາຍ ເຊື້ອຊາດສັນຊາດຈີນ ພັກເຊົາຢູ່ບ້ານສີສະຫວາດ ເມືອງບໍລິຄັນ ແຂວງບໍລິຄຳໄຊ. ຜ່ານການສືບສວນສອບສວນ ຜູ້ກ່ຽວໄດ້ໃຫ້ສາລະພາບວ່າ ຜູ້ກ່ຽວໄດ້ຕິດຕໍ່ຊື້ນຳຄົນຈີນບໍ່ຮູ້ຊື່ ໂດຍຕິດຕໍ່ຊື້ຂາຍຜ່ານທາງເຟສບຸກ ແລ້ວຂົນສົ່ງຜ່ານທາງບໍລິສັດຂົນສົ່ງ ໂດຍການຊຳລະເງິນຜ່ານທາງທະນາຄານການຄ້າຕ່າງປະເທດລາວ, ບັນຊີຂອງຄົນຈີນອອກຊື່ນາງ ຫຼິວຊຽນ. ສ່ວນບັນຊີກໍໃຫ້ຂໍ້ມູນຢາງລົດດັ່ງກ່າວເປັນຂອງຄົນຈີນ ເອົາມາສົ່ງໃຫ້ຄືກັນ, ບໍ່ຮູ້ຊື່ບ້ານ, ເມືອງ, ແຂວງຜູ້ກ່ຽວ. ຜ່ານການກວດກາຢາງຕີນລົດໄຖນາຈຳນວນດັ່ງກ່າວຢ່າງລະອຽດ ເຫັນວ່າເປັນສັນຍະລັກກາດັບໂບແຄນນອນ ແລະ ບໍ່ມີຖານຂໍ້ມູນຈົດທະບຽນເຄື່ອງໝາຍການຄ້າຊັບສິນທາງປັນຍາ ທີ່ຖືກຕ້ອງຕາມລະບຽບກົດໝາຍ. ສ່ວນຜູ້ຂາຍ ເຈົ້າໜ້າທີ່ໄດ້ກັກຕົວມາສືບສວນສອບສວນ ເຫັນວ່າຜູ້ກ່ຽວເປັນພຽງສ່ວນໜຶ່ງເທົ່ານັ້ນ, ບໍ່ແມ່ນຫົວໂປ້ໂຕການ ແລະ ເປັນການກະທຳຜິດຄັ້ງທຳອິດ. ເຈົ້າໜ້າທີ່ຈຶ່ງສຶກສາອົບຮົມ ແລະ ໃຫ້ຂຽນໃບປະຕິຍານຕົນ ຂັ້ນກອງບັນຊາການ ປກສ ແຂວງ. ຫາກມີການລະເມີດ ຫຼື ກະທຳຜິດອີກ ຈະນຳຕົວມາດຳເນີນຄະດີຕາມລະບຽບກົດໝາຍ. ສ່ວນຢາງຕີນລົດໄຖນາຈຳນວນ 153 ເສັ້ນ ແມ່ນເຈົ້າໜ້າທີ່ໄດ້ຍຶດໄວ້ຕາມລະບຽບກົດໝາຍ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງສົມທົບກັບທັງບໍລິສັດ ແລະ ພະແນກການທີ່ກ່ຽວຂ້ອງ ຈັດພິທີທຳລາຍສິນຄ້າທີ່ລະເມີດລິຂະສິດຊັບສິນທາງປັນຍາດັ່ງກ່າວຕາມລະບຽບກົດໝາຍຢ່າງເຂັ້ມງວດ. ທ່ານ ພິສິດ ໄຊຍະທິດ ປະທານບໍລິສັດຫໍພິພິດຕະພັນສິລະປະລາວ ໄດ້ມີຄຳເຫັນຕໍ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນຫົວຂໍ້ ຕົວແບບປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳສິລະປະລາວ ໃຫ້ກາຍເປັນອຸດສາຫະກຳການທ່ອງທ່ຽວ. ທ່ານໄດ້ກ່າວວ່າ ຫໍພິພິດຕະພັນສິລະປະລາວ ບໍ່ແມ່ນຜົນງານສ່ວນຕົວຂອງຂ້າພະເຈົ້າເອງ, ແຕ່ມັນແມ່ນໝາກຜົນອັນເປັນຮູບປະທຳ ຈາກແນວທາງນະໂຍບາຍ ແລະ ວິໄສທັດ ທີ່ອົງຄະນະພັກນະຄອນຫຼວງວຽງຈັນ ໄດ້ວາງອອກ ກາຍເປັນສັນຍະລັກໃໝ່ໃນການຍົກລະດັບເອກະລັກວັດທະນະທຳການທ່ອງທ່ຽວຂອງນະຄອນຫຼວງວຽງຈັນຂອງພວກເຮົາ. ຄວາມມຸ່ງຫວັງຂອງຂ້າພະເຈົ້າມີສອງດ້ານຄື ດ້ານວັດທະນະທຳ, ພວກເຮົາບໍ່ພຽງແຕ່ສ້າງຫ້ອງສະແດງສິລະປະ, ແຕ່ຕັ້ງໃຈສ້າງບ່ອນຢັ້ງຢືນອັນເລິກເຊິ່ງເຖິງວັດທະນະທຳຂອງເຮົາ ທີ່ປະສົມປະສານລະຫວ່າງສິລະປະດັ້ງເດີມ ແລະ ທັນສະໄໝ, ສ້າງແຮງບັນດານໃຈໃຫ້ເກີດມີຄວາມສາມັກຄີ ແລະ ຄວາມພາກພູມໃຈ. ພວກເຮົາຕ້ອງປະກາດຢ່າງໝັ້ນໃຈວ່າ ສິລະປະລາວສາມາດຢືນຢູ່ເທິງເວທີໂລກໄດ້ຢ່າງສະຫງ່າງາມ ແລະ ຍືນຍົງ. ຈິດໃຈຂອງນັກວິຈິດສິນ, ນັກຈິດຕະກອນລາວ ໄດ້ຖືກສອດແຊກໃນທຸກສ່ວນຂອງຫໍພິພິດຕະພັນ, ງານແກະສະຫຼັກໄມ້ອັນງົດງາມ ທີ່ເປັນຫົວໃຈຂອງຄັງສະສົມຂອງພວກເຮົາ, ບໍ່ໄດ້ມາຈາກປ່າໄມ້ທີ່ສົມບູນ, ແຕ່ຖືກສ້າງຂຶ້ນຈາກຕົ້ນໄມ້ທີ່ຕາຍແລ້ວ, ເສດໄມ້ຈາກເຂດນ້ຳຖ້ວມ ແລະ ຕໍໄມ້ທີ່ເກັບມາຈາກໄຮ່ນາ. ສິ່ງທີ່ເຄີຍຖືກເບິ່ງວ່າເປັນສິ່ງເສດເຫຼືອ ໄດ້ຖືກປ່ຽນໃຫ້ກາຍເປັນສິລະປະອັນລ້ຳຄ່າ. ມັນເປັນສິ່ງພິສູດຈິດໃຈຂອງຄົນລາວ ທີ່ສາມາດນຳເອົາສິ່ງເສດເຫຼືອ ຫຼື ຖືກທອດຖິ້ມມາສ້າງເປັນສິ່ງທີ່ມີຄຸນຄ່າ ແລະ ຄວາມງາມອັນຍືນຍົງ. ພິພິດຕະພັນຍັງເປັນສັນຍະລັກໃໝ່ຂອງນະຄອນຫຼວງວຽງຈັນ, ເປັນກຳລັງໃຈ ແລະ ແສງສະຫວ່າງ ແຫ່ງຄວາມສຳເລັດຮ່ວມກັນ. ຜົນຕອບຮັບຈາກປະຊາຊົນກໍເປັນທີ່ໜ້າພໍໃຈ. ຜົນສຳເລັດຂັ້ນຕົ້ນແມ່ນໄດ້ເຫັນຊັດເຈນຈາກຈຳນວນຜູ້ເຂົ້າຊົມສະເລ່ຍປະມານ 1,500 ຄົນຕໍ່ວັນ, ນັບແຕ່ມື້ເປີດວັນທີ 5 ມັງກອນ 2025 ມາເຖິງວັນທີ 30 ສິງຫາ 2025 ມີຜູ້ເຂົ້າຊົມ 300,000 ກວ່າເທື່ອຄົນ. ນີ້ບໍ່ແມ່ນພຽງຕົວເລກ, ແຕ່ມັນຄືຕົວຊີ້ວັດທີ່ສຳຄັນຂອງເສດຖະກິດວັດທະນະທຳທີ່ກຳລັງເຕີບໃຫຍ່. ມັນເບິ່ງເປັນສິ່ງພິສູດໃຫ້ເຫັນວ່າການລົງທຶນໃສ່ເອກະລັກ ແລະ ຈິດວິນຍານຂອງຊາດ ຍ່ອມໃຫ້ຜົນຕອບແທນທີ່ເປັນຮູບປະທຳ. ນັກທ່ອງທ່ຽວແຕ່ລະຄົນໄດ້ປະກອບສ່ວນເຂົ້າໃນການຂັບເຄື່ອນເສດຖະກິດ, ສະໜັບສະໜູນວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ທຸລະກິດອື່ນໆໃນທ້ອງຖິ່ນ. ຫໍພິພິທະພັນສິລະປະລາວແຫ່ງນີ້ ຈະເປັນເວທີໃຫ້ສິລະປິນລາວໄດ້ສະແດງຜົນງານ ເພື່ອຮັບປະກັນວ່າມໍລະດົກທາງສິລະປະຂອງພວກເຮົາຈະບໍ່ພຽງແຕ່ ໃນປັດຈຸບັນ, ລັດຖະບານລາວພວມສຸມໃສ່ຊຸກຍູ້ການມີສ່ວນຮ່ວມຂອງພາກເອກະຊົນໃນຕະຫຼາດສິນເຊື່ອກາກບອນ, ໂດຍຜ່ານການຮັບຮອງ ແລະ ເຜີຍແຜ່ດຳລັດວ່າດ້ວຍສິນເຊື່ອກາກບອນແຫ່ງຊາດ, ເຊິ່ງນະໂຍບາຍທີ່ມີຄວາມໝາຍສຳຄັນສຳລັບການກຳນົດຂອບເຂດລະບຽບການທີ່ຊັດເຈນ ແລະ ໂປ່ງໃສດ້ານການດຳເນີນກິດຈະການກ່ຽວກັບການຊື້ຂາຍສິນເຊື່ອໃນຕະຫຼາດກາກບອນ. ດຳລັດດັ່ງກ່າວ ໄດ້ສ້າງຄວາມໝັ້ນໃຈດ້ານນິຕິກຳທີ່ເປັນຫົວໜ່ວຍທຸລະກິດ, ນັກລົງທຶນ ແລະ ນັກພັດທະນາໂຄງການ ໃນການດຳເນີນການກິດຈະກຳກ່ຽວກັບການຊື້ຂາຍສິນເຊື່ອກາກບອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ທັງນີ້ກໍເພື່ອສະໜັບສະໜູນໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ກາຍເປັນຈຸດໝາຍປາຍທາງໃໝ່ສຳລັບການລົງທຶນອັດສະລິຍະ ທີ່ເປັນມິດຕໍ່ການປ່ຽນແປງດິນຟ້າອາກາດ ແລະ ສ້າງສິນເຊື່ອກາກບອນທີ່ມີຄຸນນະພາບສູງພາຍໃນປະເທດ. ດັ່ງນັ້ນ, ມາໃນວັນທີ 29 ມັງກອນ 2026 ກະຊວງກະສິກຳ ແລະ ສິ່ງແວດລ້ອມ ໃນນາມຂະແໜງການຫຼັກ ຈຶ່ງໄດ້ຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍສິນເຊື່ອກາກບອນລະດັບຊາດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍໄດ້ເຕົ້າໂຮມເອົາຕົວແທນຈາກພາກເອກະຊົນ, ບັນດາກະຊວງທີ່ກ່ຽວຂ້ອງ, ຄູ່ຮ່ວມພັດທະນາ ແລະ ພາກສ່ວນອື່ນໆ ເພື່ອສ້າງຄວາມເຂົ້າໃຈກ່ຽວກັບຂໍ້ກຳນົດທີ່ສຳຄັນເຊັ່ນ ຂັ້ນຕອນການອະນຸມັດ ແລະ ທິດທາງການລົງທຶນດັ່ງກ່າວເຂົ້າຮ່ວມ. ໃນພິທີ, ປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ, ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເພື່ອເຜີຍແຜ່ດຳລັດວ່າດ້ວຍສິນເຊື່ອກາກບອນ, ເຊິ່ງເປັນເຄື່ອງມືທາງດ້ານນິຕິກຳສະເພາະທີ່ຖືກອອກແບບມາເພື່ອສົ່ງເສີມການພັດທະນາຕະຫຼາດກາກບອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີປະສິດທິພາບ ແລະ ໂປ່ງໃສ, ສອດຄ່ອງກັບທິດທາງການພັດທະນາສີຂຽວ ແລະ ຍືນຍົງ. ດຳລັດສະບັບນີ້ໄດ້ກຳນົດລະບຽບການໃນການຄຸ້ມຄອງການອະນຸມັດໂຄງການ ແລະ ການຮ່ວມມືເພື່ອລະດົມທຶນ, ສ້າງວຽກເຮັດງານທຳ ແລະ ນຳເອົາຜົນປະໂຫຍດໂດຍກົງມາສູ່ຊຸມຊົນທ້ອງຖິ່ນ. ໂອກາດນີ້, ທ່ານນາງ ເບນິຕາ ຊອມເມີວິນ ອຸປະທູດອົດສະຕາລີປະຈຳລາວ ໄດ້ມີຄຳເຫັນວ່າ, ກອງປະຊຸມເຜີຍແຜ່ດຳລັດວ່າດ້ວຍສິນເຊື່ອກາກບອນຄັ້ງນີ້ ແມ່ນມີຄວາມໝາຍສຳຄັນ ເພາະມັນເປັນຂີດໝາຍແຫ່ງການຫັນປ່ຽນຈາກນະໂຍບາຍໄປສູ່ການປະຕິບັດຕົວຈິງ. ທ່ານຍັງໄດ້ເນັ້ນໜັກຕື່ມວ່າ, ພາກເອກະຊົນມີບົດບາດສຳຄັນຫຼາຍໃນການລະດົມການລົງທຶນ ທີ່ຈຳເປັນເຂົ້າໃນການຈັດຕັ້ງປະຕິບັດວຽກງານດ້ານການປ່ຽນແປງດິນຟ້າອາກາດ, ດັ່ງທີ່ພວກເຮົາໄດ້ເຫັນໃນເວທີປຶກສາຫາລືຕະຫຼາດກາກບອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງທີ 2 ທີ່ຈັດຂຶ້ນໃນປີຜ່ານມາ. ພວກເຮົາຫວັງວ່າການຈັດຕັ້ງປະຕິບັດດຳລັດດັ່ງກ່າວ ຈະດຳເນີນໄປຢ່າງເປັນຮູບປະທຳ ແລະ ການເຂົ້າຮ່ວມຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນຕະຫຼາດກາກບອນສາກົນ ທີ່ມີຄວາມຊື່ສັດ ແລະ ໂປ່ງໃສສູງ. ຈາກນັ້ນ, ທ່ານນາງ ດັກມາ ສະເວບີ ຜູ້ຕາງໜ້າສະຖາບັນການເຕີບໂຕສີຂຽວໂລກ GGGI ປະຈຳລາວ ກ່າວວ່າ, ການຮັບຮອງດຳລັດວ່າດ້ວຍສິນເຊື່ອກາກບອນ ຖືເປັນບາດກ້າວອັນສຳຄັນໃນການເສີມສ້າງຄວາມພ້ອມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຂົ້າຮ່ວມໃນຕະຫຼາດກາກບອນ. ແນວໃດກໍຕາມ, ຄວາມສຳເລັດນີ້ເປັນພຽງການເລີ່ມຕົ້ນຂອງເສັ້ນທາງທີ່ຍາວໄກເທົ່ານັ້ນ. ບາດກ້າວຕໍ່ໄປແມ່ນການຈັດຕັ້ງປະຕິບັດທີ່ມີປະສິດທິຜົນ, ເຊິ່ງອາໄສການຮ່ວມມື ແລະ ຄວາມພະຍາຍາມຮ່ວມກັນຂອງທຸກພາກສ່ວນທີ່ກ່ຽວຂ້ອງ. ດ້ວຍການຮ່ວມແຮງຮ່ວມໃຈກັນ, ພວກເຮົາຈະສາມາດສ້າງລະບົບນິເວດຕະຫຼາດກາກບອນທີ່ເຂັ້ມແຂງ ແລະ ໜ້າເຊື່ອຖືຈາກກົດລະບຽບທີ່ຊັດເຈນ, ລະບົບສະຖາບັນທີ່ເຂັ້ມແຂງ ແລະ ຍຸດທະສາດທີ່ສອດຄ່ອງ ເພື່ອຂະຫຍາຍການເງິນດ້ານການປ່ຽນແປງດິນຟ້າອາກາດແບບຍືນຍົງ ແລະ ທົ່ວເຖິງ ເພື່ອການເຕີບໂຕຂອງເສດຖະກິດສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເນື້ອໃນຂອງດຳລັດສະບັບນີ້, ຜູ້ພັດທະນາໂຄງການກາກບອນຈະຕ້ອງໄດ້ຮັບການອະນຸມັດໂຄງການຈາກຂະແໜງການທີ່ກ່ຽວຂ້ອງເປັນຂັ້ນທຳອິດ, ຈາກນັ້ນຈຶ່ງນຳມາຂຶ້ນທະບຽນກັບກະຊວງກະສິກຳ ແລະ ສິ່ງແວດລ້ອມ. ດຳລັດສະບັບນີ້ຍັງໄດ້ກຳນົດລະບຽບການຄຸ້ມຄອງທຸລະກິດທີ່ກ່ຽວຂ້ອງກັບຕະຫຼາດກາກບອນ, ລວມທັງການພັດທະນາໂຄງການການບໍລິການທີ່ປຶກສາ ແລະ ການບໍລິການອຳນວຍຄວາມສະດວກໃນຕະຫຼາດຊື້ຂາຍ. ການສ້າງກົດລະບຽບ ແລະ ກົນໄກການກວດກາທີ່ຊັດເຈນ ຈະຊ່ວຍຫຼຸດຜ່ອນຄວາມສ່ຽງ, ປ້ອງກັນການສໍ້ໂກງ ແລະ ສ້າງສະພາບແວດລ້ອມການດຳເນີນງານທີ່ແນ່ນອນໃຫ້ແກ່ພາກເອກະຊົນ. ດຳລັດວ່າດ້ວຍສິນເຊື່ອກາກບອນນີ້ ເປັນການສົ່ງສັນຍານເຖິງຄວາມມຸ່ງໝັ້ນຂອງລັດຖະບານ ໃນການເປີດຮັບພາກເອກະຊົນ, ພ້ອມທັງຮັບປະກັນໃຫ້ສອດຄ່ອງກັບບຸລິມະສິດການພັດທະນາແຫ່ງຊາດ ແລະ ມາດຕະຖານສາກົນ. ອານົງ ຍ້ອຍໄຊຄຳ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມຄະນະສານສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງສານປະຊາຊົນເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ວ່າດ້ວຍການສັບປ່ຽນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານຂອງສານປະຊາຊົນ. ໃນນັ້ນເຫັນດີຕົກລົງສັບປ່ຽນບ່ອນປະຈຳການຂອງທ່ານນາງ ໄກສອນ ພົມມະຫາໄຊ ຜູ້ພິພາກສາຊັ້ນ 3 ໄປປະຈຳການຢູ່ຄະນະສານປົກຄອງ ສານປະຊາຊົນນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຮັກສາການຫົວໜ້າຄະນະສານປົກຄອງ ສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ທ່ານນາງ ພອນ ບຸນຄັນ ຜູ້ພິພາກສາຊັ້ນ 3 ໄປຮັກສາການຫົວໜ້າຄະນະສານຄອບຄົວສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ທ່ານນາງ ສຸກສາຄອນ ບຸບຜາ ຜູ້ພິພາກສາຊັ້ນ 3 ໄປເປັນຫົວໜ້າຄະນະສານແຮງງານ ສານປະຊາຊົນນະຄອນຫຼວງວຽງຈັນ. ທ່ານນາງ ປະພອນຈິດ ຈັນທະຈັກ ຜູ້ພິພາກສາຊັ້ນ 3 ໄປເປັນຫົວໜ້າຄະນະສານເດັກ ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ດວງປັນຍາ ສາຍນໍລາດ ຜູ້ພິພາກສາຊັ້ນ 3 ໄປປະຈຳການຢູ່ສານປະຊາຊົນພາກກາງ ແລະ ແຕ່ງຕັ້ງເປັນຮອງຫົວໜ້າຄະນະສານຄອບຄົວ ສານປະຊາຊົນພາກກາງ ແລະ ໄດ້ແຕ່ງຕັ້ງທ່ານ ອຸໄລສັກ ຊົມວິມານ ຜູ້ພິພາກສາຊັ້ນ 2 ເປັນຮອງຫົວໜ້າຄະນະສານການຄ້າ ສານປະຊາຊົນນະຄອນຫຼວງວຽງຈັນ. ສັບປ່ຽນບ່ອນປະຈຳການທ່ານ ຈາລຶກ ແສນລະລຶກ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ສະຖາບັນຄົ້ນຄວ້າ ແລະ ຝຶກອົບຮົມ, ແຕ່ງຕັ້ງເປັນຮອງຫົວໜ້າພະແນກພັດທະນາຫຼັກສູດ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ. ທ່ານ ສີສຸພົນ ລັດສະໝີ ຜູ້ພິພາກສາຊັ້ນ 1 ໄປປະຈຳການຢູ່ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ຄຳສະຫວັນ ທຸມມະອະໄພ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ໂນລີນາ ກິ່ງແກ້ວ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ພົມມະສອນ ສາຍນໍລາດ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຫົວໜ້າຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ພີລະພົງ ຄຳປະເສີດ ຜູ້ພິພາກສາຊັ້ນ 3 ເປັນຮັກສາການຫົວໜ້າຄະນະສານແພ່ງ ສານປະຊາຊົນນະຄອນຫຼວງ ຈົນກວ່າຈະມີການປ່ຽນແປງ. ທ່ານ ອຸທິດ ໝື່ນສີສົມບັດ ຜູ້ພິພາກສາຊັ້ນ 3 ເປັນຮັກສາການຫົວໜ້າຄະນະສານການຄ້າ ສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ສັບປ່ຽນບ່ອນປະຈຳການຂອງທ່ານ ໄຊຍະສິນ ຊຸມພົນພັກດີ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ສານປະຊາຊົນພາກກາງ. ໃນໂອກາດດຽວກັນ, ປະລິນຍາເອກ ອານົງ ຍ້ອຍໄຊຄຳ ໄດ້ມອບຂໍ້ຕົກລົງວ່າດ້ວຍການແຕ່ງຕັ້ງໃຫ້ພະນັກງານທີ່ຖືກແຕ່ງຕັ້ງໃນຄັ້ງນີ້, ພ້ອມທັງໄດ້ໂອ້ລົມຊີ້ທິດແນວທາງ, ໂດຍທ່ານໄດ້ເນັ້ນໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຕ້ອງເອົາໃຈໃສ່ກຳແໜ້ນພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບການເມືອງຂອງຕົນ, ເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ປະຕິບັດໜ້າທີ່ໃນການຮັບໃຊ້ປະຊາຊົນ, ປົກປ້ອງກົດໝາຍ, ນຳເອົາຄວາມຍຸຕິທຳມາສູ່ສັງຄົມ, ເດັດດ່ຽວຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນຖັນແຖວສະມາຊິກພັກ, ພະນັກງານ, ເຂັ້ມງວດປະຕິບັດກົດໝາຍ, ຈັນຍາບັນ, ຈັນຍາທຳດ້ານວິຊາຊີບ, ເອົາໃຈໃສ່ໃນການພິຈາລະນາແກ້ໄຂຄະດີໃຫ້ມີຄວາມຖືກຕ້ອງ, ໂປ່ງໃສ, ຍຸຕິທຳ ແລະ ພ້ອມກັນເຮັດໜ້າທີ່ຕາມການມອບໝາຍໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ອະດີດຮອງນາຍົກລັດຖະມົນຕີ ພົບປະໂອ້ລົມພະນັກງານພະແນກວັດທະນະທຳ ແລະ ການທ່ອງທ່ຽວແຂວງອຸດົມໄຊ ໂດຍມີທ່ານ ວັນນາ ແກ້ວສັນຕິ ປະທານແນວລາວສ້າງຊາດແຂວງອຸດົມໄຊ ພ້ອມດ້ວຍບັນດາແຂກເຊີນ ແລະ ພະນັກງານຫຼັກແຫຼ່ງພາຍໃນພະແນກເຂົ້າຮ່ວມ. ທ່ານນາງ ອຳໄພວອນ ປັນຍາລັກ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງອຸດົມໄຊ ໄດ້ກ່າວຕ້ອນຮັບ ແລະ ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນໃນໄລຍະຜ່ານມາ ເປັນຕົ້ນແມ່ນ ວຽກງານສຶກສາອົບຮົມການເມືອງແນວຄິດ ສາມາດເຮັດໃຫ້ພະນັກງານມີແນວຄິດທຸ່ນທ່ຽງ ແລະ ເຊື່ອມຊຶມແນວທາງພັກລັດຢ່າງເປັນປົກກະຕິ. ພ້ອມນີ້ຍັງໄດ້ຍົກໃຫ້ເຫັນຜົນສຳເລັດໃນການປັບປຸງກົງຈັກການຈັດຕັ້ງ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ເພື່ອແກ້ໄຂບັນຫາເສດຖະກິດ ແລະ ປ້ອງກັນຄວາມສະຫງົບພາຍໃນພະແນກຢ່າງມີປະສິດທິຜົນ. ໃນໂອກາດດຽວກັນ, ສະຫາຍ ສົມສະຫວາດ ເລັ່ງສະຫວັດ ໄດ້ສະແດງຄວາມຊົມເຊີຍທີ່ຕ້ອນຮັບຢ່າງອົບອຸ່ນ ແລະ ລາຍງານບາງວຽກງານທີ່ສຳຄັນ, ພ້ອມຮຽກຮ້ອງໃຫ້ຄະນະພັກ, ຄະນະພະແນກ ແລະ ພະນັກງານທຸກຊັ້ນຄົນ ເພີ່ມທະວີຄວາມຮັບຜິດຊອບ, ບຸກບືນຮຽນຮູ້ວຽກງານ ແລະ ພັດທະນາຕົນເອງໃຫ້ມີຄວາມສາມາດຮອບດ້ານ, ປົກປັກຮັກສາ ແລະ ພັດທະນາ, ເສີມຂະຫຍາຍວັດທະນະທຳ, ຮີດຄອງປະເພນີຂອງປະຊາຊົນບັນດາເຜົ່າໃຫ້ຍືນຍົງ, ແນໃສ່ເຮັດໃຫ້ວຽກງານວັດທະນະທຳ ແລະ ການທ່ອງທ່ຽວແຂວງອຸດົມໄຊ ມີບາດກ້າວຂະຫຍາຍຕົວໃໝ່ທີ່ດີຂຶ້ນກວ່າເກົ່າ. ໂອກາດນີ້, ທ່ານໄດ້ມອບຄອມພິວເຕີຈຳນວນສອງຊຸດ ໃຫ້ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງອຸດົມໄຊຕື່ມອີກ. ທ່ານ ຈັນສີ ມີລາວົງ ປະທານຄະນະກຳມະການປົກຄອງຕາແສງຊ້າງມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 28 ມັງກອນ 2026 ນີ້ວ່າ ຕາແສງຊ້າງມີໄຊ ໄດ້ຖືກປະກາດສ້າງຕັ້ງຂຶ້ນຢ່າງເປັນທາງການ ໃນວັນທີ 31 ທັນວາ 2025 ທີ່ມີສຳນັກງານຕັ້ງຢູ່ບ້ານນາງົມໃໝ່, ໃນນັ້ນກວມເອົາ 24 ບ້ານ, ມີເນື້ອທີ່ທັງໝົດ 36,055 ເຮັກຕາ, ພົນລະເມືອງ 38,006 ຄົນ, ກົງຈັກການຈັດຕັ້ງປະກອບມີຫ້າໜ່ວຍງານ, ມີພະນັກງານ 13 ສະຫາຍ. ສຳລັບການບໍລິການເອກະສານແມ່ນເນັ້ນໃສ່ການບໍລິການຜ່ານປະຕູດຽວ ທັງໝົດ 51 ລາຍການ ທີ່ຕິດພັນກັບວຽກງານຂັ້ນບ້ານ ເຊັ່ນ ໃບຢັ້ງຢືນທີ່ຢູ່, ໃບຄຳຮ້ອງ, ໃບສະເໜີ, ໃບແຈ້ງເສຍ, ໃບມອບກຳມະສິດ, ໃບຢັ້ງຢືນການເກີດ, ຄຳຮ້ອງຂໍເຮັດໜັງສືຜ່ານແດນ, ຄຳຮ້ອງຂໍຂຶ້ນສຳມະໂນຄົວ, ສັນຍາກູ້ຢືມ ແລະ ເອກະສານອື່ນໆ. ໃນນັ້ນ ຕາແສງຊ້າງມີໄຊຂອງພວກເຮົາໄດ້ປະກາດສ້າງຕັ້ງຂຶ້ນໃນວັນທີ 31 ເດືອນ 1 2025 ນັ້ນ ຕາແສງຊ້າງມີໄຊຂອງພວກເຮົາກໍໄດ້ປະກອບກົງຈັກການຈັດຕັ້ງ ຖືວ່າພະນັກງານຕາແສງຂອງພວກເຮົາປະກອບມີ 13 ສະຫາຍເນາະ ແລ້ວກໍມີຍິງໜຶ່ງສະຫາຍເນາະ. ຕາແສງຊ້າງມີໄຊຂອງພວກເຮົາໄດ້ກວມເອົາໃນເຈົ້າຈຳນວນ 24 ບ້ານເນາະ ຂອງເມືອງໄຊທານີ. ໃນນັ້ນ 24 ບ້ານຫັ້ນກໍມີເນື້ອທີ່ທັງໝົດ 36,055 ເຮັກຕາ. ທັງຊັ້ນປະກອບມີພົນລະເມືອງທັງໝົດ 38,000 ກັບຫົກຄົນ, ມີຍິງ 19,117 ຄົນ. ເຖິງໃນການເຄື່ອນໄຫວວຽກງານຂອງພວກເຮົາຫັ້ນເນາະ ໃນລະບົບໃນໄລຍະຜ່ານມາ ວຽກງານຂອງພວກເຮົາກໍແມ່ນໃນການຊີ້ນຳນຳພາ ວຽກງານຂອງຕາແສງຂອງພວກເຮົາແມ່ນໄດ້ຜ່ານຢູ່ໃນຊີ້ນຳນຳພາແມ່ນຫ້າໜ່ວຍງານເນາະ ຫ້າໜ່ວຍງານຂອງບ້ານໃນໄລຍະຜ່ານມາຫັ້ນເນາະ. ໃນນັ້ນ ຜ່ານການເຄື່ອນໄຫວວຽກງານຫ້າໜ່ວຍງານຫັ້ນເນາະ ລະບົບເສດຖະກິດຂອງພວກເຮົາແມ່ນຜ່ານປະຕູດຽວເນາະ ຜ່ານປະຕູດຽວ ຖືວ່າເກັບໄດ້ຮັບເຂົ້າງົບປະມານ ແບບເປັນ ເຂົ້າຢູ່ໃນລະບົບກົງຈັກຂອງການຈັດຕັ້ງຂອງນະຄອນຫຼວງວຽງຈັນ ເພິ່ນໄດ້ມາຕັ້ງລະບົບທະນາຄານໃຫ້ເຮົາເນາະ ຖືວ່າການເກັບຜ່ານປະຕູດຽວຫັ້ນ ຖືວ່າແມ່ນງົບປະມານແມ່ນມາຢູ່ໃນການເງິນຂອງເມືອງໄຊທານີຂອງພວກເຮົາເນາະ. ດັ່ງຊັ້ນເຫັນວ່າ ການເກັບຄ່າບໍລິການຂອງຕາແສງຊ້າງມີໄຊຂອງພວກເຮົາຫັ້ນ ໃນໄລຍະນີ້ແມ່ນເຮົາເອົາໃນ 51 ລາຍການຂອງບ້ານເນາະ ທີ່ຂຶ້ນມາເປັນຜ່ານບໍລິການຂອງຢູ່ຕາແສງຂອງພວກເຮົາ. ໃນນັ້ນປະກອບມີກໍຍັງມີບັນດາເນາະ ຫ້ອງການທີ່ໂອນວຽກໃຫ້ທາງຕາແສງຂອງພວກເຮົາ ເພື່ອມາການບໍລິການພໍ່ແມ່ປະຊາຊົນເນາະ ໄລຍະຜ່ານມານີ້ເນາະ ເຫັນວ່າໃນການບໍລິການພໍ່ແມ່ປະຊາຊົນກໍມີຄວາມສະດວກເນາະ ຄວາມສະດວກໃນການບໍລິການຫັ້ນ ແຕ່ວ່າໃນການສະດວກຫັ້ນກໍຍັງມີພົບຂໍ້ຫຍຸ້ງຍາກໃນການເຄື່ອນໄຫວວຽກງານຂອງພວກເຮົາຫັ້ນ ໂດຍສະເພາະແມ່ນການໄປມາຂອງພໍ່ແມ່ປະຊາຊົນເນາະ ຖືວ່າຕາແສງຂອງພວກເຮົານີ້ເປັນຕາແສງໜຶ່ງທີ່ເປັນຫ່າງໄກສອກຫຼີກຫັ້ນແຫຼະເນາະ ເວົ້າໄປມັນຫ່າງຈາກບ້ານພໍ່ແມ່ປະຊາຊົນເນາະ ເພາະວ່າຍົກຕົວຢ່າງວ່າທາງບ້ານໄຮເນາະ ຊິໄປນາງົມນາຕານພຸ້ນເນາະ ມັນກໍພົບຄວາມຫຍຸ້ງຍາກ ເພາະວ່າສະຖານທີ່ຂອງຕາແສງຂອງພວກເຮົາແມ່ນຕັ້ງຢູ່ບ້ານນາງົມໃໝ່ເນາະ ເມືອງໄຊທານີ ນະຄອນຫຼວງວຽງຈັນຫັ້ນ ເຫັນວ່າ ທາງໄລຍະລະຫວ່າງບ້ານ ອັນໄປຫາຕາແສງຫັ້ນ ມັນກໍຫຼາຍກິໂລແມັດເນາະ, ເສັ້ນທາງມັນກໍພົບຄວາມຫຍຸ້ງຍາກ, ເຊັ່ນວ່າເສັ້ນທາງມັນກໍເປັນເສັ້ນທາງແດງເນາະ, ມັນມີຂີ້ຝຸ່ນເນາະ. ຈັ່ງຊັ້ນໃນການເຄື່ອນໄຫວວຽກງານຂອງພວກເຮົາກໍເຫັນວ່າມີຄວາມຫຍຸ້ງຍາກຕໍ່ພໍ່ແມ່ປະຊາຊົນເນາະ, ເຊັ່ນວ່າ ໃນປັດຈຸບັນນີ້ເອກະສານທີ່ມີຄວາມຫຍຸ້ງຍາກກໍແມ່ນວ່າເອກະສານທີ່ເປັນນິຕິບຸກຄົນ ແມ່ນເຮົາມີຄວາມສະດວກໃຫ້ພໍ່ແມ່ປະຊາຊົນເນາະ. ດັ່ງນັ້ນເອກະສານທີ່ຄວາມຫຍຸ້ງຍາກແມ່ນເອກະສານທີ່ມາຈາກບັນດາກະຊວງເນາະ, ຂະແໜງການຕ່າງໆ ທີ່ເພິ່ນບໍ່ທັນໄດ້ປ່ຽນເປັນຕາແສງເນາະ. ແລ້ວການເຊັນຫັ້ນເນາະ ຖືວ່າຍັງມີບ້ານຢູ່ໃນປັດຈຸບັນເນາະ, ຖືວ່າມາຮອດທາງຕາແສງຂອງເຮົາໄດ້ປັບປ່ຽນ ເຮັດໜັງສືທາງລາຊະການເນາະ ເພື່ອເຊັນຢັ້ງຢືນຈາກຕາແສງໃຫ້ທາງຂັ້ນເທິງ ເພື່ອໃນການບໍລິການພໍ່ແມ່ປະຊາຊົນເນາະ ໃຫ້ມັນມີຄວາມສະດວກສະບາຍເນາະ. ຈັ່ງຊັ້ນນະ ເຫັນວ່າຜ່ານໃນການເຄື່ອນໄຫວວຽກງານເນາະ ພໍ່ແມ່ປະຊາຊົນກໍຄືວ່າດັ່ງທີ່ເຮົາຮູ້ນຳກັນຫັ້ນນະ ຄວາມຮັບຮູ້ເນາະຂອງພໍ່ແມ່ປະຊາຊົນ ຫຼືຄວາມເຂົ້າໃຈຫັ້ນ ກໍຍັງພົບຄວາມຫຍຸ້ງຍາກຢູ່ເນາະ ເພາະວ່າຕາແສງຂອງພວກເຮົາກໍເປັນຕາແສງທຳອິດເນາະ ຂອງເມືອງໄຊທານີ ກໍຄືຕາແສງທຳອິດຂອງນະຄອນຫຼວງວຽງຈັນເນາະ ເຮັດໃຫ້ການຄວາມຮັບຮູ້ຂອງພໍ່ແມ່ປະຊາຊົນກໍຍັງສັບສົນຢູ່ໃນປັດຈຸບັນນີ້ເນາະ. ຈັ່ງໃດກໍຕາມ ແຕ່ວ່າຕາແສງຂອງພວກເຮົາກໍມີຄວາມພະຍາຍາມເນາະ ເພື່ອຊຸກຍູ້ ຫຼືວ່າອະທິບາຍໃຫ້ພໍ່ແມ່ປະຊາຊົນເຂົ້າໃຈຕື່ມຕໍ່ກັບວຽກງານຕາແສງຂອງພວກເຮົາ. ສຳລັບທິດທາງແຜນການພັດທະນາຕາແສງຊ້າງມີໄຊ ແມ່ນໄດ້ວາງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 1 ເຊິ່ງທິດທາງລວມແມ່ນຈະສ້າງຕາແສງໃຫ້ເປັນຫົວໜ່ວຍປົກຄອງທ້ອງຖິ່ນທີ່ເຂັ້ມແຂງຮອບດ້ານຂອງເມືອງໄຊທານີ, ສ້າງບ້ານຊຸມຊົນໃຫ້ເປັນຫົວໜ່ວຍພັດທະນາ, ສ້າງເຂດຈຸດສຸມນາງົມນາຕານ ເປັນເຂດບໍລິຫານລັດຄຸ້ມຄອງ ແລະ ບໍລິການທີ່ມີຄວາມທັນສະໄໝ, ມີຄວາມກະທັດຮັດ, ວ່ອງໄວ, ໂປ່ງໃສ, ມີປະສິດທິພາບ, ຮັບໃຊ້ປະຊາຊົນຢ່າງແທ້ຈິງ, ສ້າງເສດຖະກິດໃຫ້ມີຄວາມໜັກແໜ້ນເຂັ້ມແຂງ, ພ້ອມທັງຫັນເປັນເຂດພັດທະນາໃໝ່ ເຊັ່ນ ເຂດບ້ານນາງົມນາຕານ ເປັນເຂດບໍລິຫານບໍລິການ ຕິດພັນກັບການທ່ອງທ່ຽວທຳມະຊາດ, ສີຂຽວພູເຂົາຄວາຍ ແລະ ກະສິກຳສະອາດ, ບ້ານລຽບແຄມງື່ມ, ບ້ານໄຮ່ ໂພນໄຮຄຳ, ໂພນໂຮງ, ຫາດກ້ຽງ, ຫາດພະອິນ, ດວງບຸດດີ, ນາແຖ, ທ່າດິນແດງເໜືອ, ທ່າດິນແດງໃຕ້, ເວີນແທນ ແລະ ບ້ານທ່າຈຳປາ ເປັນເຂດການຄ້າການບໍລິການ ຕິດພັນກັບການທ່ອງທ່ຽວ, ລຽບແຄມງື່ມ, ເຂດບ້ານນາກຸງ, ທົ່ງມັ່ງ, ຂຸດສາມບາດ, ຫົວຂົວ, ນາຄັນທຸງ, ນາຄາຍ ເປັນເຂດກະສິກຳສະອາດ ຕິດພັນກັບການທ່ອງທ່ຽວ, ກະສິກຳສະອາດ ແລະ ເຂດບ້ານຊຳບອນ, ບ້ານໂພນແພງ ເປັນເຂດອຸດສາຫະກຳເບົາ ຕິດພັນກັບການທ່ອງທ່ຽວ. ຜູ້ໃໝ່. ພິທີດັ່ງກ່າວຈັດຂຶ້ນທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງສາດສະດາຈານ ດຣ. ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກອງບັນຊາການອົງການຈັດຕັ້ງ, ແຂກຈາກສູນກາງເຂົ້າຮ່ວມ. ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ໄດ້ຜ່ານບົດສະຫຼຸບການຊີ້ນຳນຳພາຮອບດ້ານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຫຼາຍບັນຫາ. ແຂວງຊຽງຂວາງມີຄວາມສະຫງົບໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ທົ່ວສັງຄົມມີຄວາມສາມັກຄີແໜ້ນໜາ, ສຶກສາອົບຮົມລົງກໍ່ສ້າງຮາກຖານການເມືອງຢູ່ທ້ອງຖິ່ນເປັນປົກກະຕິ, ຕິດພັນກັບວຽກງານສາມສ້າງ ແລະ ແກ້ໄຂຄວາມທຸກຍາກ, ການປູກຝັງລ້ຽງສັດ, ການທ່ອງທ່ຽວ ຂະຫຍາຍຕົວຢ່າງແຂງແຮງ, ການຮ່ວມມືກັບບັນດາປະເທດເພື່ອນມິດ ຍຸດທະສາດຮັດແໜ້ນຂຶ້ນເລື້ອຍໆ. ໂອກາດນີ້ ປະລິນຍາເອກ ນາງ ວິໄລ ພິລາວົງ ຄະນະຈັດຕັ້ງສູນກາງ ໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ, ຂໍ້ຕົກລົງຂອງກົມການເມືອງສູນກາງພັກ ແລະ ບັນດານິຕິກຳອື່ນໆຂອງຂັ້ນເທິງ. ຈາກນັ້ນ ສາດສະດາຈານ ດຣ. ກິແກ້ວ ໄຂຄຳພິທູນ ກໍໄດ້ໃຫ້ກຽດມອບຄຳສັ່ງຂອງກົມການເມືອງສູນກາງພັກ ໃຫ້ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ເກົ່າ ແລະ ມອບຂໍ້ຕົກລົງກົມການເມືອງສູນກາງພັກໃຫ້ຮອງສາດສະດາຈານ ພູວົງອຸ່ນ ຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ໃໝ່. ໃນພິທີດັ່ງກ່າວ, ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ເກົ່າ ແລະ ຜູ້ໃໝ່ ກໍໄດ້ເຊັນບົດບັນທຶກມອບຮັບໜ້າທີ່ ໂດຍສ່ອງໜ້າປະທານກອງປະຊຸມ ແລະ ການນຳແຂວງ, ພະນັກງານຫຼັກແຫຼ່ງຂອງແຂວງຊຽງຂວາງ, ການນຳທີ່ມາຈາກສູນກາງ. ໂອກາດນີ້ ສາດສະດາຈານ ດຣ. ກິແກ້ວ ໄຂຄຳພິທູນ ມີຄຳເຫັນຊີ້ນຳໂດຍຕີລາຄາສູງຕໍ່ການຊີ້ນຳນຳພາ ເລຂາຄະນະບໍລິຫານງານພັກແຂວງຜູ້ເກົ່າ ມີຫຼາຍວຽກງານທີ່ພົ້ນເດັ່ນ ເຮັດໃຫ້ເສດຖະກິດຂອງແຂວງຂະຫຍາຍຕົວຢ່າງຕໍ່ເນື່ອງ. ພ້ອມນີ້ທ່ານກໍໄດ້ເນັ້ນໜັກໃຫ້ອົງຄະນະພັກແຂວງຊຽງຂວາງ ຈົ່ງສະໜັບສະໜູນເລຂາຄະນະບໍລິຫານງານພັກແຂວງຜູ້ໃໝ່ ຫຼື ຫຼັກການນຳພາຂອງພັກ ມີຄວາມສາມັກຄີ, ມີຄວາມເປັນເອກະພາບພາຍໃນ, ເອົາໃຈໃສ່ສຶກສາພົມການເມືອງແນວຄິດ, ເອົາໃຈໃສ່ຜັນຂະຫຍາຍມະຕິຕ່າງໆເຂົ້າສູ່ລວງເລິກ, ຍົກສູງຈິດໃຈພັດທະນາຢ່າງແຮງກ້າ, ຊີ້ນຳນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງຢ່າງບໍ່ຢຸດຢັ້ງ, ພັດທະນາສັງຄົມໃຫ້ມີຄວາມສີວິໄລ, ຫັນລົງກໍ່ສ້າງຮາກຖານການເມືອງ, ແກ້ໄຂຄວາມທຸກຍາກ, ຖືສຳຄັນວຽກງານພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ພັດທະນາແຂວງຊຽງຂວາງໃຫ້ຈະເລີນກ້າວໜ້າຂຶ້ນເລື້ອຍໆ. ທີ 26 ຫາ 27 ມັງກອນ 2026 ນຳໂດຍທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງ, ທ່ານຄະນະປະທານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 12 ແຂວງຄຳມ່ວນ, ທ່ານ ເລັ່ງຄຳ ໄຊຄຳພັນ ກຳມະການພັກແຂວງຄຳມ່ວນ, ມີເລຂາພັກເມືອງ ແລະ ການນຳຂັ້ນເມືອງເຂົ້າຮ່ວມຕິດຕາມ. ໂອກາດນີ້ ທ່ານ ບຸນມີ ພິມມະສອນ ກໍໄດ້ມີຄຳເຫັນ ໂດຍທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວຽກງານສະພາ ກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ໂດຍສະເພາະແມ່ນບົດບາດໜ້າທີ່ໃນການເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ, ທັງໄດ້ເຜີຍແຜ່ຜົນສຳເລັດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ກອງປະຊຸມສະໄໝວິສາມັນເທື່ອທີ 1 ໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ ເປັນຕົ້ນແມ່ນ ກ່ຽວກັບການຕົກລົງຮັບຮອງເອົາບັນຫາສຳຄັນພື້ນຖານຂອງລັດຖະບານ, ການຮັບຮອງເອົາແຜນຍຸດທະສາດສຳຄັນອື່ນໆຂອງຊາດ, ກ່ຽວກັບການເຄື່ອນໄຫວທາງດ້ານການເມືອງພາຍໃນປະເທດ, ຄຽງຄູ່ກັບການໂຄສະນາກະກຽມປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເພື່ອໃຫ້ພໍ່ແມ່ປະຊາຊົນໄດ້ກະກຽມຄວາມພ້ອມຮອບດ້ານໃຫ້ແກ່ບັດເລືອກຕັ້ງດັ່ງກ່າວ. ພ້ອມນັ້ນ, ທ່ານຍັງໄດ້ແນະນຳໃຫ້ຄະນະການຈັດຕັ້ງບ້ານ ສືບຕໍ່ນຳພາຊີ້ນຳພໍ່ແມ່ປະຊາຊົນພັດທະນາເສດຖະກິດສັງຄົມຂອງບ້ານ, ເປັນເຈົ້າການກຳແໜ້ນເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກລັດ ແລະ ເອົາໃຈໃສ່ພັດທະນາຊີວິດການເປັນຢູ່, ສ້າງເສດຖະກິດກຸ້ມຕົນເອງໃຫ້ມີຄວາມເຂັ້ມແຂງ ແລະ ສືບຕໍ່ໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕິດພັນກັບການປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ. ໃນໂອກາດດຽວກັນນັ້ນ, ກໍຍັງໄດ້ເຜີຍແຜ່ຜົນສຳເລັດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຄຳມ່ວນຊຸດທີ 4 ທີ່ໄດ້ຍົກໃຫ້ເຫັນໃນການຕົກລົງຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງຄຳມ່ວນ ແລະ ແຜນພັດທະນາເສດຖະກິດສັງຄົມ, ການຮັບຮອງເອົານິຕິກຳໃຕ້ກົດໝາຍ, ລວມທັງບັນຫາອື່ນໆ ທີ່ຕິດພັນກັບພາລະບົດບາດຂອງສະພາປະຊາຊົນແຂວງ, ພ້ອມທັງໄດ້ເປີດໂອກາດໃຫ້ປະຊາຊົນແລກປ່ຽນຄວາມຄິດຄວາມເຫັນ, ທັງຮັບເອົາຄຳຮ້ອງ, ຄຳສະເໜີຕ່າງໆຂອງປະຊາຊົນ ເປັນຕົ້ນແມ່ນ ການຂໍທຶນປັບປຸງເສັ້ນທາງເຂົ້າຫາບ້ານ, ລວມທັງພື້ນຖານໂຄງລ່າງດ້ານອື່ນໆ ທີ່ຕິດພັນກັບການພັດທະນາແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ເພື່ອຈະໄດ້ນຳໄປສະເໜີຕໍ່ຂະແໜງການທີ່ກ່ຽວຂ້ອງໄດ້ຄົ້ນຄວ້າປຶກສາຫາລືແກ້ໄຂ.